ໄຫວ ຜົນງານເພງໃໝ່ຈາກໜຸ່ມຕ່າຍອາກາດ ກັບມາເທື່ອໃດກໍບໍ່ເຮັດໃຫ້ເຫຼົ່າແຟນຄລັບຕ້ອງຜິດຫວັງ ເພາະທຸກແນວເພງຂອງທ້າວແມ່ນຕຳໃຈເຫຼົ່າແຟນຄລັບກັນໄປເຕັມໆ ແລະ ໃນວັນທີ 7 ກຸມພາທີ່ຈະມາເຖິງນີ້ ຕອບຢ້ຳຄວາມແຮງຂອງທ້າວອີກຄັ້ງ ເປັນຂອງຂວັນໃຫ້ເດືອນແຫ່ງຄວາມຮັກ ແລະ ເປັນຂອງຂວັນປີໃໝ່ 2020 ປ່ອຍພຽງພາບຕົວຢ່າງຂອງຄູ່ພະນາງອອກມາ ກໍເຮັດໃຫ້ແຟນໆຕ້ອງກຣີດສະໜັ່ນກັນແລ້ວ ກັບຄູ່ພະນາງຂອງ MV ເພງນີ້ ທີ່ດຶງໜຸ່ມຫຼໍ່ຈາກລາວຊຸບເປີໂມເດວ ໜຸ່ມກາ ມາລົງ MV ປະກົບຄູ່ກັບສາວແກ້ວຕາ ພອນປະເສີດ ທີ່ປະກົບຄູ່ກັນເປັນຄັ້ງທຳອິດ ແລະ ໂປຣເຈັກນີ້ເປັນໂປຣເຈັກໃຫຍ່ ບໍ່ທຳມະດາ ເອີ້ນໄດ້ວ່າເປັນການປະກົບຄູ່ກັນເປັນຄັ້ງທຳອິດຂອງໜຸ່ມຂາຫຼອກຕະຫຼອດການ ຢ່າງໜຸ່ມໂອລາ ແບລັກອາຍ ທີ່ຈະມາຮ່ວມຟີເຈີຣິງກັນໃນຜົນງານເພງນີ້. ເອີ່ຍແຕ່ຊື່ແລ້ວ ຄວາມແຮງກໍບັງເກີດ ສ່ວນວ່າຜົນງານເພງນີ້ຈະອອກມາເປັນຈັ່ງໃດ ກັບຜົນງານເພງພາບເຄື່ອນໄຫວຂອງໜຸ່ມໂອລາ ແບລັກອາຍ ແລະ ໜຸ່ມຕ່າຍອາກາດ ພວກເຮົາຕ້ອງໄດ້ຕິດຕາມກັນຕື່ມໃນວັນທີ 7 ກຸມພາທີ່ຈະມາເຖິງນີ້ ໄດ້ຟັງຜົນງານເພງນີ້ຢ່າງແນ່ນອນ ພາບເຄື່ອນໄຫວ.